ສະບາຍດີເດີ ຍາວເນາະ. ຈັບສາຍອ້າຍໄປກ່ອນ. ເພິ່ນຢູ່ເທິງພຸ້ນແຫຼະ. ເດີ ຈັ່ງໃດບໍ່ສາລີ? ຍື່ນໄປຊິໄດ້ຂ້ອຍກະລະ. ເອີບ ອ້າວ ເຂົ້າໃຈ ຜູ້ດຽວຂ້ອຍຢ້ານມັນຫັກ. ໂອ້ ເໜືອບໜັບ ເໜືອບໜັບຊ້ຳເນາະ. ໄດ້ບໍ່ ໄດ້ບໍ່? ນັ້ນເດ້ ເສົາ ເສົາບໍ່ນະ? ເສົາເພິ່ນ. ໂອ້ ນັ້ນແຫຼະນະຕຸ. ເສົາກໍມາແລ້ວ ແລະ ເຫຼືອແຕ່ ຖ້າແຕ່ຊ່າງເນາະ. ແມ່ນ ໆ ຊ່າງມາເຮັດ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ກະທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຍັງຢູ່ເຮືອນຊານດ້ານເປັນຂອງທາງນ້ອງແຕຄືເກົ່າເດີພີ່ນ້ອງເດີເນາະ. ຄລິບນີ້ກໍໄດ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ດຽວຊິເຂົ້າໄປຫາທາງແມ່ແກ້ວເນາະ ປ້າແກ້ວເນາະ ພີ່ນ້ອງເອີຍເນາະ. ທາງປ້າແກ້ວກ່ອນພີ່ນ້ອງເອີຍ ແມ່ນແມ່ຕູ້ແກ້ວເນາະ. ທາງບ່າວສາລີກໍບໍ່ເຄີຍເຫັນໜ້າເຫັນຕາຈັກເທື່ອດອກພີ່ນ້ອງເອີຍເນາະ. ມັນກໍຊິ ວ່າເພິ່ນຢູ່ໃນປັດຈຸບັນນີ້ນະ ເປັນດິນເພື່ອທາງພະອາຈານເພິ່ນຊື້ໃຫ້. ສະບາຍດີເດີເນາະ ສະບາຍດີທາງບ່າວຄຳເນາະ ຄົນຫຼໍ່ພີ່ນ້ອງເອີຍເນາະ. ຜູ້ຫານຳກົງກໍບໍ່ມີ ຕຸແມ່ ຕຸແມ່ ບໍ່ມີ. ຕຸ ເຮັດໄປຫຍັງອັນນັ້ນ? ໂອ້ຍ ວ່າຊິໜຶ້ງເຂົ້າ ໜຶ້ງເຂົ້າ. ສະບາຍດີເດີ ສະບາຍດີ ສະບາຍ ຕາມສະບາຍ ຕາມສະບາຍ ເຮັດຕາມສະບາຍ. ໜຶ້ງເຂົ້າທ່ຽງບໍ່ນີ້ນະ? ເຂົ້າກິນແລງ ເຂົ້າກິນແລງ ຕອນທ່ຽງແລ້ວບໍ່ກິນ. ເອົ້າ ບໍ່ກິນບໍ່? ເປັນຫຍັງຄືບໍ່ກິນ? ເອົາ ຫຼານກິນແລ້ວເດ້ ພໍ. ເອົ້າ ໂອ້ຍ ເອົາ ມື້ແລງຍັງກິນເນາະ ເຖົ້າແລ້ວ ເຖົ້າກໍ ເວົ້າ ກິນຄືກັນແລ້ວເນາະ. ເປັນໃດ? ມັນຮ້ອນ ສະບາຍ ສະບາຍ. ໂດຍ ສະບາຍດີ. ຂຶ້ນໄປເດ ຮ້ອນແທ້. ໂອ້ ມັນເອົ້າເນາະ. ໂອ້ຍ ຂຽດຫັ້ນເດ ຕົ້ມຂຽດ ລວກອັນ ຜັກ ຍອດມັນຕົ້ນ ຍອດມັນຕົ້ນແດ່ຫຼາຍແດ່ ສຸກກິນເລີຍ. ອັນເຈົ້າຄ້າງຫົວເຂົ່າເຈົ້າໄວ້ກ່ອນເລີຍກໍໄດ້ ຄ້າງໄວ້ເລີຍ. ແມ່ນລະ ເຮັດວຽກມາທາງແມ່ຕູ້ໂລດກໍໄດ້. ອັນນີ້ແມ່ຕູ້ຢູ່ກັບໃຜເກາະ? ຢູ່ກັບກະທິງສອງຄົນຫັ້ນແຫຼະ. ຢູ່ກັບຫຼານ ຢູ່ກັບຫຼານຊາຍ. ຜູ້ໄປກິນນີ້ຜູ້ກໍເຕັມນັ້ນແຫຼະ. ໃຫ້ຫຼານກິນ ແລ້ວກໍຕົວເອງອົດ. ບໍ່ແລ້ວ ມັນແມ່ນອົດ ໄຂ່ໜ້ອຍດຽວໃຫ້ມັນກິນ. ບໍ່ແມ່ນອົດ. ມື້ແລງຈຶ່ງກິນ ກໍບໍ່ໄດ້ອົດດອກ. ໄປໄງກໍເສຍສະຫຼະເນາະ. ແບບໃດບໍ່ສະດີ? ບໍ່ໄດ້ອົດ ແຕ່ວ່າເສຍສະຫຼະ ເສຍສະຫຼະໃຫ້ຫຼານ ໃຫ້ຫຼານນ້ອຍກິນ. ແມ່ນ. ບໍ່ມັກມັນຊໍ. ເບິ່ງກວ່າມັນຫຼິ້ນສ່ຳໃດແລ້ວ ມັນໃຫຍ່ຊື່ໆ ມັນບໍ່ໄດ້ເຕັມ. ຫຼານມັນບໍ່? ໂດຍ ກໍຄົນບໍ່ເຕັມເນາະ 50 50. ຢູ່ກັບມັນຫັ້ນແຫຼ້ວ ສອງຄົນນີ້ ພໍໄດ້ອ້ອມແອ້ມແລ້ວເນາະ. ພໍໄດ້ປາກ ພໍໄດ້ປາກໄດ້ເວົ້ານຳກັນ ພໍໄດ້ເປັນໝູ່. ໂດຍ ໂດຍ. ເປັນເທື່ອແລກ ຊິໄປເອົານ້ຳມາໃຫ້ ບໍ່ມີນ້ຳ. ເຂົ້າມາຖາມໄຖ່ແມ່ຕູ້ແກ້ວເນາະ. ໂດຍ. ຕູ້ແກ້ວ ເອົາ ໃຫ້ລາວຄ້າງຫົວເຂົ່າ ຄ້າງຟືນໄປແລ້ວ ຈັ່ງມານັ່ງໂອ້ລົມກັນອີກ. ໂດຍ ຄ້າງໄປແມ່ນະ ເຂົ້າມາແຕ່ເຊົ້າ ກໍບໍ່ໄດ້ອັນໄກກັບເຮືອນນ້ອງແຕເພິ່ນດອກພີ່ນ້ອງ ຕິດກັນ. ໂອ້ຍ ໂດຍ ໃຫ້ມາ ໃຫ້ມາຢູ່ ໂດຍ ພໍໄດ້ມີປາກເວົ້າເນາະ. ເອົາ ເຮົາກໍອາໄສເຂົາ ເຖົ້າແລ້ວ ເຂົາກໍໜຸ່ມນ້ອຍ. ໂດຍ ພໍໄດ້ໃຊ້ມາເພິ່ງກັນເນາະ. ມັນດີລະຄົນນະ. ແມ່ນ. ຄົນຕ່າງອາໄສກັນ ຈັ່ງມ່ວນເນາະ. ເບິ່ງ ເບິ່ງ ຂໍອະນຸຍາດເບິ່ງ ລາວວ່າອົດເຂົ້າຕອນທ່ຽງ ອົດໃຫ້ຫຼານກິນ ເວົ້າງ່າຍກໍໄດ້ ໃຫ້ຫຼານກິນ ຕົວເອງອົດກ່ອນ ຖ້າກິນຕອນແລງ. ມື້ໜຶ່ງ ອັນນີ້ ເຂົ້າແຕ່ສອງຄາບ. ອັນນີ້ແມ່ນເຮືອນຕູ້ລາວບໍ່ນີ້? ກະຕ໊ອບເນາະ ກະຕ໊ອບ ກະຕ໊ອບ ກະຕ໊ອບ. ພີ່ນ້ອງເອີຍ ນອນຢູ່ກັບຫຼານສອງຄົນ. ຮ້ອນບໍ່ເດ້ ເຂົາວ່າເນາະ. ໂອ້ຍ ສັງກະສີມັນຕ່ຳເດ້ ມັນເຖົ້າລົງມາເດ້. ໂອ້ ແຄບພ້ອມ ບໍ່ໄດ້ມີອັນຊ່ອງລົມຫຍັງ. ບໍ່ມີ ບໍ່ມີ. ກາງຄືນຢູ່ນີ້ ນອນນີ້ມັນເຢັນແລ້ວ ຈັ່ງເຂົ້າໄປນອນ ໃນເຂົາ. ຢ້ານ ເວລາຝົນຕົກນີ້ ຜ້ານີ້ ປຽກເບິດ ປຽກເບິດເດ້ບໍ່? ປຽກເບິດ ນີ້ບໍ່ນອນນີ້ ຄືວ່າຕ່ຳຢູ່. ມັນຄືນັ້ນ ຄືນີ້ກວ້າງຢູ່ເນາະ. ບໍ່ ມັນຫຼົບ ມັນຫຍັງ ມັນປຽກເບິດ. ອໍ ເຂົ້າທາງຫຼົບ. ອໍ ປຽກບໍ່ໄດ້ ຄັນມັນອັນນັ້ນ ບໍ່. ຄັນມັນລົມ ຄັນມັນລົມແລ້ວມັນຈັ່ງພະ. ແຕ່ວ່າຕົກທຳມະດານີ້ກໍບໍ່ເປັນຫຍັງເນາະ. ໂດຍ ໂດຍ ດິນອັນນີ້ກໍເປັນດິນທາງແມ່ຕູ້ລາວເນາະ ກວ້າງເດ້ພີ່ນ້ອງເອີຍ. ຄືໄດ້ຍິນວ່າຂ່າວດີວ່າຊິເປັນຜູ້ໃຫຍ່ທີ່ເຮັດເຮືອນໃຫ້ບໍ່? ຄືໄດ້ຍິນແວ່ວໆຢູ່. ຄືວ່າມີຂ່າວດີບໍ່? ອັນໄດ້ຍິນຢູ່ ເພິ່ນວ່າເພິ່ນຊິປຸກອັນນັ້ນໃຫ້ ພໍໄດ້ຢູ່. ປຸກເຮືອນບໍ່? ປຸກຕູບນີ້ແຫຼະ ພໍໄດ້ຢູ່. ແຕ່ວ່າໃຫຍ່ກວ່ານີ້? ໃຫ້ໃຫຍ່ກວ່ານີ້ ແໜ້ນໜາຖາວອນນະ. ໂດຍ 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 ເອົາ ດີໃຈນຳເນາະ. ໂດຍ. ດີໃຈຢູ່. ແຕ່ວ່າປຸກ ດີໃຈຫັ້ນແຫຼະ ໄດ້ບ່ອນຢູ່ເນາະ. ແຕ່ວ່າປຸກຫັ້ນບໍ່? ປຸກໃນນີ້ ເພິ່ນວ່າດຽວເພິ່ນຊິປຸກນີ້ໃຫ້ເດ້. ໂອ້ ໂດຍ. ຫ້ອງນ້ຳກໍແຕ່ເພິ່ນເຮັດໃຫ້ ບໍ່ໄດ້ເຂົ້າຈັກເທື່ອໄດ໋ ມີແຕ່ມ້ຽນເຄື່ອງພວກເຂົາເຈົ້າ. ເອົ້າ ມາແມ່ນຫຍັງ? ຈັ່ງວ່າແທ້. ອ້າວ ມັນບໍ່ໄດ້ມີນ້ຳມີໃນ. ໂອ້ ສາເຫດຫຼັກໆທີ່ວ່າບໍ່ໄດ້ເຂົ້າໃຊ້ບໍ່? ເຮັດແລ້ວແລ້ວ. ເຮັດນ້ຳກອກນີ້ກໍບໍ່ໄຫຼບໍ່? ອອກຢູ່ ອັນດຳເລັກດຳນ້ອຍອອກແລ້ວ ມັນກະເຫິງ ເຮົາສູບໄປມັນກະເປັນຂີ້ຕົມ ໜຽວ ມັນກະສູບດຶງບໍ່ໄດ້. ຊິໄດ້ນ້ຳຄຸນ້ຳໃດຊິບໍ່? ປານນັ້ນແຫຼະ ດຳຄຸກັບສອງສາມຄົນຜູ້ໃດໂຍມ. ອັນນ່ະ ມັນຝືດບໍ່? ມັນຝືດເດ້ ພວກເພິ່ນມາອັນກອຍອັນນີ້ເພິ່ນກະຝືດ ພາກັນດຶງເບິດທຸກຄົນນະ ພວກທີ່ເພິ່ນຖ່າຍແບບນີ້. ໂດຍ. ເມື່ອວານນີ້ຂ້ອຍກໍຍົມເບິ່ງຄືກັນ. ຝືດບໍ່? ອອກຢູ່ດຳໜ້ອຍນີ້. ຍົມຊາ ຍົມຊາ ເຈົ້າຂອງຍົມເມື່ອວານນີ້ນະ ມ່ອນຢູ່ ແຕ່ວ່ານ້ຳນະມັນອອກໜ້ອຍ ຍົມຊ່ຳຊິຍົມ. ຍົມ ແຕ່ວ່ານ້ຳອອກຄ່ອຍ. ແມ່ນ ຄ່ອຍເນາະ ນ້ຳນັ້ນ. ມັນບໍ່ໄຫວ ອັນນີ້ມັນເມື່ອຍ ມັນເຈັບ. ມັນເມື່ອຍເດ້. ເພື່ອມັນຊິເຕັມຖັງເນາະ ເຕັມຄຸເນາະ. ແຕ່ເຕັມອັນນີ້ກໍຍັງໄຂ່ແຕກອອກ ຊິເວົ້ານັ້ນນີ້. ເຂົ້າເຈົ້າຄ້າງເລີຍ. ເອົາ ຄ້າງບໍ່ເຂົ້າເລີຍແມ່ຕູ້ເອີຍ ຍັນວ່າເນາະ. ໂອ້ລົມກັນເຮົາ. ເພື່ອໜຶ້ງເຂົ້າແລງພີ່ນ້ອງ ທາງແມ່ຕູ້ລາວກໍໄດ້. ພໍດີວ່າຢູ່ໃກ້ທັດກັບເພື່ອນນ້ອງແຕ ກໍເລີຍອັນເຂົ້າມາຢ້ຽມຢາມເບິ່ງກ່ອນວ່າຊັ້ນ ເພາະວ່າໄດ້ຍິນທາງອັນທີມງານເນາະ ເວົ້າລິເພິ່ນວ່າທາງແມ່ຕູ້ແກ້ວລາວກໍມີຂ່າວດີຄືກັນ ເປັນໄມ້ເປັນຕອກກໍມາແລ້ວຮຽບຮ້ອຍແລ້ວພີ່ນ້ອງ ເສົາກໍມາແລ້ວເນາະ ນ້ອຍໃຫຍ່ກໍນັ້ນເດ້ ເສົາບໍ່? ເສົາບໍ່ນະ? ເສົາເພິ່ນ. ໂອ້ ນັ້ນແຫຼະນະຕູ້. ໂດຍ. ເສົາກໍມາແລ້ວ ແລະ ເຫຼືອແຕ່ຖ້າແຕ່ຊ່າງເນາະ. ແມ່ນ ໆ ຊ່າງມາເຮັດພີ່ນ້ອງເອີຍ. ນັ່ງໂອ້ລົມກັນຢູ່ນີ້ແຫຼະ ເຮົາກໍໄດ້. ຍາມມື້ເຊົ້າກໍແດດ ບ່າຍໄປນີ້ລະໄຄແດ່. ບໍ່? ມີບ່ອນນັ່ງແດ່. ມັນຮ້ອນເນາະ. ຮ້ອນ ແດດ ອ້າວ ແດດ ຢູ່ນຳແດດນີ້ເດ້. ໃຈຈະຂາດອີ່ຫຼີນີ້. ໂດຍ ໂດຍ. ບໍ່ໄດ້ໄປຍູ້ນ້ຳມື້ນີ້ ເມື່ອຍແຮງ. ເຈົ້າບໍ່ຮ້ອນບໍ່ຕູ້? ໃສ່ເສື້ອແຂນຍາວເນາະ. ເສື້ອແຂນຍາວ ຊຸມຊິເອົາ ຊຸມຊິອົບແທ້. ຄົບເບິດ. ຄົບເບິດ. ຈັ່ງໄດ໋. ຕູ້ແກ້ວ ຄືແຕ່ກີ້ແຕ່ກ່ອນນີ້ເປັນຈັ່ງໃດ ຢູ່ໃສແຕ່ກີ້? ແຕ່ກີ້ຢູ່ສວນອ້ອຍ. ຢູ່ສວນອ້ອຍພຸ້ນ. ໂດຍ. ຈື່ຢູ່ບໍ່ ເພິ່ນຊື້ດິນຊື້ດອນໃຫ້? ຈື່ເບິດ. ໃຜ? ນົບໄຫວ້ຫາເບິດ ພະອາຈານພ້ອມທີມງານເພິ່ນ. ໂອ້. ມີບ່າວແສງ ແລ້ວກໍບ່າວຕ້າ ບ່າວຈິດ ບ່າວຫຍັງຫຼາຍຄົນ. ທີ່ມາຊື້ດິນໃຫ້ບໍ່? ແມ່ນ ທີມງານເພິ່ນ. ຈື່ເບິດ. ມື້ນີ້ເຫັນແລ້ວບໍ່ ບ່າວແສນ? ຍັງ. ຍັງຢູ່ ແມ່ນບໍ່? ຜູ້ໃດບ່າວແສນ? ຄືເພິ່ນຄືເຂົ້າມາຖ່າຍແລ້ວ. ຄືເຂົ້າມາກ່ອນແລ້ວ. ອັນນັ້ນບໍ່ ບ່າວແສນ? ນັ້ນແຫຼະ ບໍ່ຈື່ ຕຸ້ຍກໍໄດ້ເພິ່ນ. ຕຸ້ຍບໍ່? ຕຸ້ຍດີງາມນະ. ຕຸ້ຍທີ່ດີງາມ. ແຕ່ກີ້ຈ່ອຍບໍ່? ແຕ່ກີ້ກໍບໍ່ແບບນີ້. ໂອ້ ຫຼາຍປີແລ້ວເນາະຕູ້ເນາະ. 2 ປີປາຍແລ້ວ. ພຸ້ນແລ້ວ. ຂ້ອຍແຮ່ງຈື່. ແລ້ວບ່າວແສນກັບຜູ້ໃດຜູ້? ຜູ້ທີ່ເພິ່ນເຂົ້າມາຖາມໄຖ່ເຈົ້າທຳອິດນັ້ນແຫຼະ. ເດ້ ກຳລັງສຳພາດທາງອ້າຍເພິ່ນຢູ່ຫັ້ນແຫຼະ. ລາວບໍ່ອັນນັ້ນດອກ ເຖົ້ານັ້ນບໍ່ຈື່ແລ້ວເນາະ ແນວຕ່າງໄປເບິດເນາະ. ກໍຫຼາຍຟ້າຫຼາຍປີເນາະ. 2 ປີປາຍແລ້ວເດ້. ໂດຍ. ບັດກະຕ໊ອບນີ້ເດ້ຕູ້? ກະຕ໊ອບນີ້ກໍກະຕ໊ອບຢູ່ພຸ້ນເດ້ ສາແກ່ມານະ. ແກ່ມາແຕ່ພຸ້ນນະ ມາປຸກຢູ່ນີ້. ເອົາ ບ່ອນເຈົ້າໄປຕອນນັ້ນເດ້ ເອົາເງິນໃຫ້ເດ້ ເຈົ້າກໍໄປແລ້ວຫວາ? ບໍ່. ບໍ່ໄດ້ໄປນຳຜູ້ນັ້ນບໍ່? ຈັ່ງວ່າເດີເນາະ. ຈັກວ່າບໍ່ຕ້າບໍ່ ຄືວ່າບໍ່ຕ້າບໍ່ຕິດພຸ້ນແຫຼະເນາະ. ແລ້ວກໍ ກໍມາ ກໍກະຕ໊ອບອັນນັ້ນແຫຼະມາ. ມາປຸກຢູ່ນີ້ບັດນີ້ຕິ? ໂດຍ. ແມ່ນບໍ່ຕ້າບໍ່ຈິດກໍວ່າແສນພຸ້ນແຫຼະເນາະ ເຮົາກໍບໍ່ຈື່ເນາະ ບໍ່ຈັກເນາະ. ມັນຮົ່ວເບິດນະ ສັງກະສົກກະສີ ແລ້ວເພິ່ນ ແມ່ເບົາໝານຊື້ໃຫ້ ອັນສັງກະສີ. ມັນຢູ່ບໍ່ໄດ້ເດ້ ມັນຮົ່ວເດ້. ໂດຍ. ກໍຖືວ່າໂຊກດີເນາະ ແຕ່ກີ້ຢູ່ສວນອ້ອຍ ແລ້ວໄດ້ມາຢູ່ໃນບ້ານໃນເມືອງນຳໝູ່ບາດນີ້. ແຕ່ກີ້ເດ້ ໂອ້ຍ ທໍລະມານ ມີແຕ່ເປັນກໍເປັນເທົ່ານັ້ນ ກໍໄດ້ ບໍ່ແມ່ນເວົ້າດອກ. ບໍ່? ເປັນຕະຫຼອດ. ເປັນຕັບ ເປັນດີ ບອກຢ່າງນີ້ ຢ່າກິນເຫຼົ້າກໍຫ້າມບໍ່ໄດ້. ວ່າມັນເວົ້າບໍ່ໄດ້. ສິ່ງທີ່ຂ້ອຍມັກ ເພິ່ນວ່າ ທຸຍຮອນດົກຮອນດຽວ ຫ້າມຂ້ອຍບໍ່ໄດ້ດອກ ເພິ່ນວ່າຫາ ເພິ່ນວ່າແນວໃດ ໝູ່ເວົ້າແນວນັ້ນແຫຼະ. ມັນ ປັນແນວນັ້ນໃດບັນຫານະ. ຊັ້ນມັນກໍບໍ່ແບບນີ້ດອກ ຊີວິດຄອບຄົວນະ. ກິນເຫຼົ້າກິນ ລາວເວົ້າງ່າຍໆ ລາວມັກກິນ ມັກກິນເຫຼົ້າ ມື້ສາມສີ່ປ້ອງ. ສີ່ປ້ອງຍົກໂປ້ນີ້. ອັນນີ້ຄືເວົ້າເລື່ອງຜົວລາວ. ເອີ ເວົ້າເທົ່ານັ້ນແລ້ວ. ບັດມັນເປັນ ມັນລົດໄຂ້ເບິດຕິ ບັດນີ້ຄົງເບິດ ໄຂ້ບໍ່? ໂອ້ຍ ບໍ່ ອັນນີ້ກໍເປັນອັນຕັບແຂງຢູ່ແລ້ວ. ແມ່ນໆ ຕັບເປື່ອຍເລີຍ ຕັບໃຫຍ່ຕັບແຂງນະ ມັນໂຍດນ້ຳແລ້ວມັນໜີບສະດີ. ຂໍອະນຸຍາດ ນັ້ນຈັກປີລະເພິ່ນນັ້ນ ນັ້ນ? ອາຍຸເພິ່ນຕອນເສຍຫັ້ນ? ບໍ່ ອັນເພິ່ນຈາກໄປແລ້ວ ເພິ່ນເສຍໄປແລ້ວ 2 ປີປາຍນີ້ແຫຼະ. ເພິ່ນເສຍບໍ່ພໍ 2 ປີ ບໍ່ພໍອັນ 2 ເດືອນນະ ພະອາຈານກໍມາຊ່ອຍ. ໂດຍ ໃຫ້ນະ ແບບນັ້ນແຫຼະ. ແລ້ວເພິ່ນໄປຖ່າຍເຫັນເບິດເດ້ ສັ່ງກໍໄດ້. ໂດຍ ຊ່ອຍ ອາຈານເພິ່ນເມດຕາທີ່ດິນໃຫ້ ພີ່ນ້ອງເອີຍເນາະ. ໂດຍ ພໍໄດ້ຊົນ ພໍໄດ້ຢູ່ ນ້ອຍກັບຫຼາຍກໍສາທຸບຸນ ເພິ່ນເອົາໃຫ້ ດີໃຈພູມໃຈນະ ຍັງວ່າພໍໄດ້ບ່ອນຢູ່ບ່ອນເຊົາ. ໂຊກດີ ໂຊກດີ. ແມ່ນ ຫຼານກໍຄືເຫັນນັ້ນແຫຼະ ຫຼານກໍນະຄົນບໍ່ເຕັມ. ບັດຫຼານນີ້ໄດ້ ບັດອັນພໍ່ແມ່ເພິ່ນເດ້ຊັ້ນ? ໂອ້ຍ ໄປເອົາແຕ່ນ້ອຍໆພຸ້ນ. ບໍ່ ມັນ ປັດຈຸບັນນີ້ເພິ່ນຢູ່ໃສ? ມັນຊິຕາຍແລ້ວນາ ຄູ່ມື້ນີ້ເດ້. ວ່າຫຼານນີ້ກໍ ເບິ່ງກ່ອນພີ່ນ້ອງ ທາງຫຼັງ. ໂອ້ ອັນນີ້ກໍປູກຜັກປູກຫຍັງໃຫ້ພີ່ນ້ອງເນາະ. ລາງເທື່ອມັນສາຍມັນຍາວເພິ່ນເວົ້າຫາ. ບໍ່ ທັງທີ່ໄປເກີດນຳເພິ່ນເວົ້າ ແລ້ວກໍເອົາມາລ້ຽງ. ແມ່ມັນກໍບໍ່ໃຫ້ກິນນົມເລີຍ. ມັນຄົນບໍ່ໄດ້ເປັນ ນັ້ນແຫຼະ ແຕ່ວ່າມັນເປັນຫຼາຍ ແຕ່ວ່າມັນແນວນີ້ມັນໃຫຍ່ມາມັນເລີຍເປັນເລີຍນີ້. ຢ່າມັນ ແບບວ່າມັນໃຫຍ່ໄປກະ ໂຮງຮຽນມັນກະບໍ່ມີຄວາມຊົງຈຳນະ. ສົມມຸດໃຫຍ່ໄປຊິໃຫ້ບວດນຳຍາພໍ່ທົມ. ຍາພໍ່ທົມວ່າໃຫ້ມັນໃຫຍ່ກວ່ານີ້ກ່ອນ ເພິ່ນຂີ້ຄ້ານແລ່ນນຳຫຼັງ ເພິ່ນວ່າຫາ. ໂດຍ ມັນຄົນບໍ່ນັ້ນນະ ມີແຕ່ຊິເອົາມັນບວດຢູ່ວັດຢູ່ວາຫັ້ນແລ້ວ. ກໍສົມມຸດວ່າເບິດບຸນໄປກໍຜູ້ໃດຊິເບິ່ງມັນ ບັດນີ້ແຮງເຕັກແລ້ວໄປຕິດອັນນັ້ນອັນນີ້ ຫັ້ນເນາະ. ໂດຍ ເພາະວ່າໃສ່ວັດຫັ້ນນະ. ຖືກຢູ່ກັບວັດຫັ້ນໄປ ມີແຕ່ເພິ່ນບໍ່ເຫັນເພິ່ນ. ແຕ່ນ້ອຍໆພຸ້ນນະ ຖືກມາວັດ. ໂດຍ ເປັນນັ້ນດອກ ຄວາມຫວັງຕົວດຽວຫັ້ນແຫຼະ ພໍໄດ້ພາກຫຼານ. ຄືຄູ່ມື້ນີ້ເດ້ ແຕ່ລະມື້ເດ້ ເຮັດຫຍັງເກາະແມ່ຕູ້? ແຕ່ລະມື້ນີ້ບໍ່? ແມ່ນໆໆ ອັນແຕ່ເກົ່າຫັ້ນບໍ່? ແຕ່ເກົ່າສ້າງມາເຮືອນເຮັດຊານ ແລ້ວມີແຕ່ເຮັດອັນນັ້ນ ໜຶ້ງເຂົ້າເຮັດກິນໃຫ້ເພິ່ນກິນ ພວກຊ່າງມາເຮັດເບົາເຫຼືອມາ. ໂອ້ ມາເຮັດເຮືອນອັນນ້ອງແຕນີ້ບໍ່? ນ້ອງແຕນີ້ ແຕ່ເຮັດຂອງຢູ່ຂອງກິນນີ້ແມ່ນທາງແມ່ຕູ້ເຮັດຄົວ. ໂດຍ ໂອ້ ແຕ່ງແກງແຕ່ງງ່າຍ ແບບນີ້ເນາະ. ໂດຍ ເຂົ້າມາແລ້ວ ລ້າງຖ້ວຍລ້າງໝໍ້ ບ່າວອັນໂອລີລາວຫາເຂົ້າມາໃຫ້ດອກນ້ຳຫາ. ໂອ້ ແມ່ນເຈົ້າໄດ້ອອກມານະ. ບັດນີ້ເຈົ້າພັກແຕ່ວັນທີ 11 ບໍ່ ວັນທີ 12 ພັກປີໃໝ່ ແລ້ວກໍພໍດີເມຍຊ່າງຕາຍ. ຮະ? ເມຍຊ່າງຜູ້ເຮັດເຮືອນຕາຍ. ເອີ ແລ້ວກໍພໍດີນັ້ນເລີຍບັດນີ້ນະ. ຢຸດເລີຍ. ເຈົ້າກໍເຮັດນຳເພິ່ນ ເຈົ້າກໍກິນນຳກັນຫັ້ນແຫຼະ ເພິ່ນແບ່ງໃຫ້ນະ. ຍໍເພິ່ນກິນຫຼາຍ ງ່າຍໆກໍມາ ຊ່າງມາເຮັດເຮືອນນ້ອງແຕນີ້ກະ ໂດຍ ແຕ່ວ່າທາງເບົາລີຊື້ເຄື່ອງຊື້ຂອງແນວຢູ່ແນວກິນມາ ໂດຍ ແລ້ວໃຫ້ແມ່ຕູ້ແຕ່ງຢູ່ຄົວກິນໃຫ້ເພິ່ນ ເຮັດຢູ່ເຮັດກິນ ກິນນຳກັນເນາະ. ໂດຍ ເປັນແຮງງານເນາະ ພຸ້ນສອງພານະ ເຂົາເຈົ້າກໍຫຼາຍຢູ່ ມື້ຫຼາຍກໍຫຼາຍນະ ແບບນັ້ນແຫຼະ. ກໍບໍ່ໄດ້ໄປໃສ ກໍຕ່າງພັກຜ່ອນ ບໍ່ໄດ້ເຂົ້າປ່າເຂົ້າດົງເດ້. ແຕ່ກີ້ນີ້ເຂົ້າປ່າເຂົ້າດົງ ໂອ້ຍ ຫາເຂົ້າຫານ້ຳໄປແລກເຂົ້າ ຂໍເຂົ້າກິນ. ແຕ່ວ່າເລື່ອງເຂົ້າເລື່ອງນ້ຳ ຄືຄູ່ມື້ນີ້ໄດ້ເປັນແນວໃດ? ຄູ່ມື້ນີ້ບໍ່? ໂດຍ ອັນຄູ່ມື້ນີ້ຫັ້ນ ມື້ວານນີ້ກໍໄປຫາແຂກ ແລ້ວເຂົາເຈົ້າເອົາໜໍ່ໄມ້ໃຫ້ເຂົາ ເຂົາກໍເອົາເຂົ້າໃຫ້. ໂອ້ ຜູ້ໃດເຂົ້າມາໄດ້ກິນ ບໍ່ໄດ້ເຂົ້າມາກໍມາກິນແນວນີ້. ຍັງຢູ່ ຍັງໜ້ອຍໜຶ່ງ. ໂອ້ ເຮັດໃຫ້ສ້າງ ໃນເພິ່ນ ແຕ່ວ່າເຄື່ອງເພິ່ນເອົາປະໄວ້ຫັ້ນ. ກິນນຳບ່າວໂອລິແຫຼະ ກິນນຳບ່າວໂອ. ໂດຍ ໂດຍ ເດ້ເນາະ ທາງແມ່ຕູ້ລາວກໍເລີ່ມໄດ້ພີ່ນ້ອງ ເລີ່ມມີຂ່າວດີ ຂ່າວໃໝ່ເຂົ້າມາ. ໂດຍ ຂ່າວດີຂ່າວໃຫຍ່ ຖືວ່າດີໃຈນຳເນາະ ທາງແມ່ຕູ້ ດີໃຈນຳ. ກໍຊິໄດ້ເຮືອນງາມເນາະ ເອົາໄປຊີ້ແລ້ວບັດ ກໍຊິກວ້າງ ເພາະວ່າເພິ່ນຊິເຮັດໃຫ້ມັນ ກວ້າງກວ່ານີ້ ກວ້າງກວ່ານີ້ ແລ້ວກໍສູງ ສູງກວ່ານີ້. ບັດນີ້ນີ້ຄືຊິມີໜ້າລະບອກລະບຽງ ນັ່ງເຢັນຄືຊິໄຄແດ່. ອັນນີ້ມັນບໍ່ມີປ່ອງຢຽບເນາະ ບໍ່ໄດ້ມີຫຍັງ ມີອັດເບິດ. ມັນແດດ ອັນ ຕອນເຊົ້ານີ້ຢູ່ນຳແດດ ຢູ່ນີ້ກໍຮ້ອນນີ້ເນາະ ໄຄແລງມາລະເຢັນນີ້ບໍ່ນາງ. ຍາມໜາວນີ້ກໍຖ້າຢູ່ເນາະ ຍາມໜາວລະຖືກ ຖືກຢູ່. ບໍ່ມີຜ້າກໍໄດ້. ຈັກປີແລ້ວຢູ່ນີ້? 2 ປີປາຍແລ້ວ 2 ປີປາຍແລ້ວນີ້. ໂດຍ ຕັ້ງແຕ່ເຖົ້ານັ້ນເສຍພຸ້ນ 2 ປີກັບເດືອນໜຶ່ງ. ໂອ້ ຕອນນັ້ນລາວກໍມາຢູ່ນຳກັນຢູ່ນີ້. ໃຜ? ປະຕູນະ. ບໍ່ ຢູ່ສວນອ້ອຍ. ເສຍຕັ້ງແຕ່ຢູ່ພຸ້ນ ເສຍຢູ່ສວນອ້ອຍ. ກໍຊິປຸກຕູບນີ້ແຫຼະ ບໍ່ທັນປຸກແລ້ວ ກໍພໍດີເສຍນອນແບບນີ້ແຫຼະ ລາວເປັນແຮງ ລາວບອກເອົາຂ້ອຍລົງໄປລຸມ. ໂດຍ ໂດຍ ເອົາຄຳສຳພາດທາງໂຈທ່າເດີ. ໂອເຄ ໄປເບິ່ງເຮືອນ ໂອເຄ ທາງນ້ອງເຕເພິ່ນກ່ອນ ພີ່ນ້ອງເອີຍ. ໄປພຸ້ນຄືກັນແຫຼະ. ໂດຍ ໂດຍ ເນາະ. ໃສ່ເປັນລົມບໍ່ບັດນີ້. ພີ່ນ້ອງເນາະ ນີ້ກໍຈະເປັນທາງດ້ານໜ້າບຽງ ລະບຽງ ພີ່ນ້ອງເນາະ. ທາງນີ້ກໍເປັນດ້ານຫຼັງ ທາງຫົວບ່ອນນອນ ພີ່ນ້ອງເອີຍເນາະ. ເດີ ຍັງໄດ້ໃສ່ເປັນລົມບັດນີ້ ພີ່ນ້ອງເອີຍເນາະ. ໃຊ່ ບໍ່ແມ່ນເມືອເອົາເງິນບໍ່ ບໍ່ແມ່ນນະ. ເພິ່ນເມືອຫຍັງ? ເມືອເອົາເງິນບໍ່ ມາ ຈັບຊ່ວຍຂ້ອຍ. ເຊື່ອວ່າເມືອເອົາເງິນ ເມືອເອົາໃຫ້ຄ່າຊ່າງວ່າຊັ້ນ. ຢ່າມັນຫັກ ຈັບໃສ່ກັນເດີ. ຍາວເນາະ. ຈັບໃສ່ອ້າຍໄປກ່ອນ. ທີ່ເພິ່ນຢູ່ເທິງພຸ້ນແຫຼະ. ເດີ ຈັ່ງໃດບໍ່ຊະດີ. ຍື່ນໄປຊິໄດ້ຂ້ອຍກະລະ. ອຶບ ຜູ້ດຽວຂ້ອຍຢ້ານມັນຫັກ. ໂອ້ ເໜືອບໜັບ ເໜືອບໜັບຊ້ຳເນາະ. ໄດ້ບໍ່ ໄດ້ບໍ່? ອີກແຜ່ນໜຶ່ງເນາະ ແມ່ນບໍ່? ແຜ່ນໜຶ່ງ. ບໍ່ຕ້ອງຕໍ່ບໍ່ ແມ່ນບໍ່? ຕໍ່ ຕໍ່ແລ້ວມັນບໍ່ສຸດແຜ່ນດຽວ. ມັນ 6 ແມັດ. ອັນນີ້ຄືຖ່າຍບັນຍາກາດເນາະ ໃນເຮືອນນ້ອງແຕ. ຜູ້ໝາກກ້ວຍເນາະເຮີ້ຍ. ສຸກແລ້ວບໍ່ນີ້? ສຸກຈະເບົາ. ຮະ? ເຫຼືອງແດດ. ເຫຼືອງໝາກແດດບໍ່? ໂດຍ. ອໍ ກ່ຽວມັນສຸກແລ້ວນີ້. ມັນເຫຼືອງແດດ. ອໍ ນີ້ສັງກະສີປາດໄປໜ້ອຍໜຶ່ງຢູ່ນີ້ ພີ່ນ້ອງເອີຍ. ນີ້ຄືຮ້ອນແດດແທ້ບໍ່ຈິດບໍ່? ຮະ? ນີ້ຄືຮ້ອນແດດແທ້ ນັ່ງຮົ່ມແທ້. ໂອ້ ເນາະ ມານັ່ງນີ້ແຫຼະ ອັນໃດມັນຮ້ອນກະ. ສະບາຍດີເດີ. ສະບາຍດີ. ຂ້ອຍກໍວ່າຂ້ອຍຕັ້ງວ່າແລ້ວ ຂ້ອຍຊິມານັ່ງນຳເຈົ້າ. ເອີ ມາ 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 ມາ. ອໍ ຮ້ອນແດດເດ້. ນັ້ນແຫຼະພີ່ນ້ອງເອີຍ ຕອນນີ້ທາງຊ່າງກໍກຳລັງຕອກແປ້ນລົມເນາະ. ໂດຍ ສ່ວນເສົາຕົວນັ້ນເດ້ ຊ່າງ ເຮົາຊິຫາໃສຕົວນີ້? ເພິ່ນຍັງສັ່ງຢູ່. ເສົາຍັງເສົາດິນບໍ່? ເສົາໄມ້ນະ. ໂອ້ ເສົາໄມ້ ເສົາໄມ້ຄືກັນ. ອໍ ຍັງເຫຼືອອີກເສົາໜຶ່ງເນາະ. ເພິ່ນຄິດວ່າເອົາອັນນີ້ເດ້ນີ້ເນາະ. ເວົ້າເຫັນວ່າສັ່ງໃຫ້ທາງອ້າຍເຂົານີ້ ເສົາໄມ້ເຮືອນປ້າແກ້ວ. ໂອ້ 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 ອໍ ມັນກໍກວ້າງກວ່າເກົ່າເດ້ຊະເນາະອັນນີ້. ອັນນີ້ໜ້າຈະເປັນເຮືອນຄົວນີ້ເນາະ ແມ່ນບໍ່? ເອີ ໜ້າຈະແມ່ນ ເຮືອນຄົວ. ອັນນີ້ເຮືອນຄົວ ນີ້ຈະເປັນຫ້ອງນອນ. ຫ້ອງນອນຢູ່ໂຊນນັ້ນເນາະ. ເບິດເທົ່ານັ້ນແຫຼະ ເປັນໄປເນາະ ຄວາມແພງຂອງຜູ້ໃຫຍ່ເພິ່ນ ຂະໜາດເພິ່ນຢູ່ຄົນລະທິດຄົນລະທາງ. ໂດຍ. ຂະໜາດຕົວນ້ອງເອງຢູ່ຄົນລະບ່ອນກໍຍັງເພິ່ນເຮັດໃຫ້ວ່າຢູ່. ມາເດ້ ຈັກໜ້ອຍບໍ່ຈິດບາຍໄປໄປມາສີໂລກເບິດເດ້ເນາະ. ສີຖະຫຼອກບໍ່? ເອີ ສີຖະຫຼອກໄດ໋. ສີຖະຫຼອກກ່ອນເຈົ້າຂອງເຮືອນເດ້. ເຈົ້າຂອງເຮືອນທັນມາຢູ່ບໍ່? ແມ່ນ ເອີ ກໍຖືວ່າໄດ້ເວົ້າຫຍອກນຳແດ່ພີ່ນ້ອງເນາະ ມັນງາມເດ້. ບາຍກ່ອນເຈົ້າຂອງເຮືອນ ຍ່ອງກ່ອນ ໂດຍ ເຮືອນ. ພີ່ນ້ອງເນາະ ເບິ່ງໃຫ້ກ່ອນ ຂ້ອຍກະ ເຈົ້າ ເໜືອ ພີ່ນ້ອງ ຢ້ານຫັກເດ້ ພີ່ນ້ອງເອີຍ. ເພາະວ່າບໍ່ມີເສົາເດ້ ພີ່ນ້ອງເອີຍ. ບອກເດັກຍັງວ່າ ເຄື່ອງໄມ້ກໍຍັງຖືວ່າເອົາມາໃສ່. ໂອ້ຍ ບໍ່ຈັກເດ້ ແຕ່ວ່າຫຼັງຄາຕົວນັ້ນຖືວ່າເພິ່ນເຂົ້າມາ. ອາສາພີ່ນ້ອງເນາະ ທາງວ່າສະລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພ ເດີພີ່ນ້ອງເດີເນາະ ກໍເອີຍກໍຝາກກົດໄລກົດແຊເນາະ ກົດຕິດຕາມເນາະ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ລາພາຈາກໄປກ່ອນແລ້ວເນາະ ສະບາຍດີພີ່ນ້ອງເອີຍ ສະບາຍດີ.